ຫຼາຍແທ້ພີ່ນ້ອງ ຂວງນະ ນີ້. ໂອ້ ສຸກແລ້ວ ເຮົາມາຄົວ. ຫຼາຍແທ້ພີ່ນ້ອງ ຂວງນະ ນີ້ ເບິ່ງນີ້ ມັນຕາຍສະລະ ເພຍມີນ້ຳລົງມາຢູ່ນີ້ເນາະ ນ້ຳຢູ່ແຕ່ໜ້າເຮີນັ້ນລົງມາ ແລ້ວກະໝາມັນມາຄ້າງຢູ່ນີ້. ຫຼາຍບໍ່? ຫຼາຍ ແຕ່ມັນຕົວນ້ອຍ ຖ້າມັນໃຫຍ່ນີ້ເປັນຕົວຂຽດຫຼາຍຢູ່ເດ້ນີ້. ໂອ້ ຫຼາຍເລີຍ. ນີ້ ຈັກໜ່ອຍແລດອອກ ແລດໃສ່ນ້ຳຢູ່ນີ້ແຫ້ງ ມັນຊິຕາຍ. ເອົາມັນຂຶ້ນໄປເທິງ ເອົາມັນຂຶ້ນຢູ່ບ່ອນມີນ້ຳຫຼາຍ. ໂອ້ ໝົກຂວກເອົາໄປຝາກປ້າ ປ້າໄປນາເລີຍຫ້ອຍໄວ້ໜ້າຮົ້ວ ຂາກັບເດີນຖືກດາງຫົວ. ໂອ້ ຊິຫຼາຍໄວ້ນີ້ ມັນຊິຕາຍສະລະນີ້. ຕາຍແລ້ວຕິພວກນີ້ ເອົາຂຶ້ນມາໃສ່ນ້ຳລອງໄປກ່ອນ. ຫຼາຍບໍ່? ຫຼາຍ ແຕ່ມັນຕົວນ້ອຍ ຖ້າມັນຕົວໃຫຍ່ນີ້ ກິນແຊບເລີຍນີ້. ບໍ່ຮູ້ຄົນໃນເມືອງເຄີຍກິນບໍ່ ແຕ່ຄົນບ້ານນອກເຂົາກິນຈັ່ງຊີ້ແຫຼະ ຄົນຢູ່ໄຮ່ຢູ່ນາເນາະ. ຕາຍແລ້ວວະ. ໂອ້ ຍັງ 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 ມີບາງໂຕກໍຕາຍ ມີບາງໂຕກໍບໍ່ໄດ້ຕາຍ ແຕ່ສ່ວນຫຼາຍຍັງບໍ່ໄດ້ຕາຍດອກ. ເອົາອີກ ເອົາອີກ. ຕົນມັນ ຈັກໜ່ອຍແລດໃສ່ມັນຕາຍໂຕນີ້ ມັນທົນຮ້ອນບໍ່ໄດ້. ຫຼາຍ. ໄປແລ້ວ ບາຍ. ມື້ນີ້ສ່ຳນີ້ກ່ອນ. ໃຜເຂົ້າມາແລ້ວກໍຢ່າລືມກົດໄລ ກົດຕິດຕາມ ກົດກະລິ່ງໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ກັນ. ເຊິ່ງມີຄລິບກ່ຽວກັບການເຮັດໄຮ່ເຮັດນາ ແລ້ວກະການດຳລົງຊີວິດແບບບ້ານນອກ ລົງທຸກວັນທຸກມື້ທຸກວັນເລີຍ. ຂວກ. ສະບາຍດີພີ່ນ້ອງ ນີ້ ໝົກຂວກ ແມ່ໄປສ່ອນໄດ້ຫຼາຍເດ້ ນີ້ ຂວກສົດໆເລີຍນີ້. ສົງໄສແລງນີ້ຕ້ອງໄດ້ກິນຂວກແລ້ວ ກິນໝົກຂວກແລ້ວ. ຕາກິນບໍ່? ແຊບເດ້ນີ້ ແຊບ ແຊບ ແຊບ. ຫໍ່ໝົກຂວກ ເຮັດໝົກແລ້ວລະ ແມ່ເຮັດແລ້ວລະ. ນີ້ ຖ້າແຕ່ໃສ່ໄຟສຸກແລ້ວກໍກິນ. ຫໍ່ໝົກຂວກສົດໆເລີຍ. ທີ່ເຂົາຈ້ຳເຂົາແປະເປັນ. ສຸກແລ້ວ ຫໍ່ໝົກຂວກ ນີ້ ຄວັນອອກເລີຍນີ້ ຕາແຊບເລີຍນີ້.